ສະບາຍດີ ມື້ນີ້ຫັ້ນມາພົບກັບສອງພາວລາວໃຕ້ຄືເກົ່າເນາະພີ່ນ້ອງເນາະ. ເມນູແຊບເພິ່ນວ່າ ໄດ້ມື້ນີ້ເມນູແຊບເດີ ແລ່ນເນາະ ໄດ້ຕົວແລ່ນເດີ ມັນກຳລັງຂົ້ວ ຂົ້ວແລ່ນ ນີ້ ເຍືອງແລ່ນຕິ ເຍືອງແລ່ນຕິ ຫັ້ນເດ ເຫັນບໍ່? ພີ່ນ້ອງ ເຫັນເດີ ໄດ້ ໄດ້ຕໍ່ໄປນະ. ໄປຂຸດຫຼັກເນາະພີ່ນ້ອງ ມື້ນີ້ຂຸດຫຼັກກໍເລີຍ ໝາເນາະ ໝາໃນເຮືອນນີ້ແຫຼະ ເພາະເນາະ ກໍເລີຍຂອງ ກະໝານເນາະມື້ນີ້ເນາະ. ອັນນີ້ໂຕໃຫຍ່ເດ້ພີ່ນ້ອງເອີຍ ປະມານໂລປາຍແລ້ວນີ້. ນີ້ ໂທ້ ອັນນີ້ຫຍັງຕາ ເດ້ ເຍືອງລູກ ພີ່ນ້ອງ ເບິ່ງອ້າຍພົບວີຂົ້ວແລ່ນເດີ ນີ້ ໄດ້ ວ່າຊິຖ່າຍ ວ່າຊິຖ່າຍໃຫ້ພີ່ນ້ອງເບິ່ງ ມື້ນີ້ເລີຍບໍ່ໄດ້ຖ່າຍເນາະ ເພາະວ່າ ເພາະວ່າບໍ່ໄດ້ເອົາໂທລະສັບໄປເນາະມື້ນີ້ເນາະ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຊ້ຳຕອນຂອງເນາະ. ຂຶ້ນກົກໄມ້ສູງພີ່ນ້ອງເອີຍ ໄປມື້ນີ້ບໍ່ໄດ້ເອົາໂທລະສັບໄປ ກໍເລີຍບໍ່ໄດ້ຖ່າຍ ຂໍໂທດຂໍອະໄພເນາະ. ມາເບິ່ງຕອນຂົ້ວ ແລ້ວກໍຕອນເຮັດກິນເນາະ ວ່າຊິເຮັດເມນູໃດເນາະ. ໂອ້ຍ ມັນຫຼຸດແລ້ວ ໃຫຍ່ເຕີບເດີພີ່ນ້ອງເອີຍ ໄດ້ປະມານ 2 ໂລເນາະ. ແຊບໆ ມື້ນີ້ ດົນແລ້ວບໍ່ໄດ້ກິນເນາະພີ່ນ້ອງເນາະ ຢ່າວ່າເບິດປີນີ້ແລ້ວບໍ່ໄດ້ກິນ ບໍ່ຄ່ອຍມີເດ້ ມັນເບິດແລ້ວ. ອ້າຍພົບວີຊິກິນຫຍັງ? ກິນຄານບໍ່? ກິນຊີ້ນມັນ. ອໍ ອ້າຍພົບວີກິນຊີ້ນບໍ່ລູກ? ລ້າງເນາະພີ່ນ້ອງເນາະ ຫຼັງຈາກເຮົາຫຼອກແລ້ວ ເຮົາກະລ້າງເນາະ ເຮົາເຜົາ ບໍ່ແມ່ນຫຼອກພີ່ນ້ອງ ເຜົາ ເຜົາເອົາໜັງແກ່ມັນອອກ ນີ້ ປະມານນີ້ແຫຼະເນາະ ລ້າງ ລ້າງ ລ້າງ. ບັດນີ້ຈົບ ໃສ່ກະຊາມກ່ອນ. ເນາະ ຕ້ອງມີວິທີຂົ້ວເດ້ພີ່ນ້ອງເອີຍ ນີ້. ອີ່ພໍ່ລາວກໍຈົ່ມເນາະມື້ນີ້ເນາະ ມາແຕ່ເຮັດວຽກ ບໍ່ມີຂອງກິນ ກໍເລີຍບຸນເນາະ ໄດ້ພໍ້ແລ່ນ ກໍພໍໄດ້ມີແນວກິນແດ່ ເຮັດວຽກເຮັດງານບໍ່ມີຂອງກິນພີ່ນ້ອງເອີຍ. ຂອງກິນກໍອຶດ ຊ່ວງນີ້ອີ່ຫຍັງກໍແພງ ກໍພໍໄດ້ກິນໄປຈັ່ງຊີ້ແຫຼະ ພໍເຮັດວຽກເຮັດງານໄດ້ເນາະ. ບໍ່ແຕ່ລະມື້ ໂອ້ຍ ຈ້ຳແຈ່ວລວກຜັກ ຈ້ຳແຈ່ວລວກຜັກ ບາດໃດກໍຊິປະມານນີ້ເນາະພີ່ນ້ອງເນາະ ຫຼັງຈາກທີ່ເຮົາຂົ້ວເຮົາແຊະອີ່ຫຍັງຮຽບຮ້ອຍເນາະ ປະມານນີ້ ແຊະເນາະ ມາເບິ່ງຕອນເຮັດກິນເລີຍເນາະ. ຕັດອ້ອມເນາະພີ່ນ້ອງ. ໄປປີ້ງໜ້າ. ຕັດອ້ອມເນາະພີ່ນ້ອງເນາະ. ປີ້ງເນາະນີ້ເນາະ. ປີ້ງລູກ ປີ້ງຫາງເນາະພີ່ນ້ອງເນາະ ປີ້ງຫາງມັນ. ແຊບໆເດີພີ່ນ້ອງເອີຍ. ເຮັດແນວໃດ ແກງບໍ່ ອ້ອມ? ແກງ ແກງເນາະ. ອໍ ມື້ອື່ນນະຢາກເຮັດແນວອື່ນກະເຮັດເອົາ ໂຕນີ້ເຮົາເອືອບເກືອກະໄດ້ ຖ້າບໍ່ຢາກອັນນັ້ນ ບໍ່ຢາກປີ້ງ. ກຳລັງເນາະພີ່ນ້ອງເນາະ ໝໍ້ກຳລັງເດືອດ. ຕົ້ມເນາະມື້ນີ້ເນາະ ຕົ້ມອ່ອມ ມີປີ້ງນຳໃຫ້ລູກຊາຍເນາະ ແລ້ວກໍຕົ້ມອ່ອມ. ໃກ້ຊິໄດ້ກິນແລ້ວເນາະພີ່ນ້ອງເນາະ ອົດໃຈລໍ. ຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈເນາະ ວິຖີຊີວິດບ້ານນອກຂອງເຮົານີ້ແຫຼະ. ວິຖີຊີວິດຊົນເຜົ່າເຮົາກໍແບບນີ້ແຫຼະ ຍາມມີອາຫານແຊບກໍພໍໄດ້ກິນແດ່ ຍາມບໍ່ມີແລ້ວກໍຈ້ຳແຈ່ວພີ່ນ້ອງເອີຍ ບໍ່ຄ່ອຍເຂົ້າໃນເມືອງດອກ. ຢ່າມາເດີ ບໍ່ມີເດັກນ້ອຍຢູ່ນີ້ເດີ. ມາກິນເຂົ້ານຳກັນເດີພີ່ນ້ອງເອີຍ ແຊບໆມື້ນີ້ເດ້. ມາ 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 ມາ. ຫຼືວ່າຫັ້ນ ຫັ້ນສາ ນີ້ປະຕູ. ກິນບໍ່ລູກ? ກິນເຂົ້ານຳກັນເດີພີ່ນ້ອງເອີຍ ແຊບໆມື້ນີ້ ເມນູແຊບເລີຍ. ນັ່ງລົງດີໆຕິລູກ. ມັນບໍ່ເຜັດນະ. ມັນບໍ່ເຜັດ ກິນ ກິນ ກິນ. ເຮັດເອງແຊບເອງເນາະພີ່ນ້ອງເນາະ. ແກງ ມາເດີ ມາກິນເຂົ້ານຳກັນເດີ. ກິນຮອບເດິກພີ່ນ້ອງ. ເປັນແນວໃດລູກ ແຊບບໍ່ລູກ? ແຊບບໍ່? ແຈ່ວບີຄັກພີ່ນ້ອງເອີຍ. ເຮັດນັ້ນຕິ ອີພໍ່ລ້າງ ອີພໍ່ລ້າງເດ້ລູກ ມັນເຜັດເດ້. ມັນເຜັດ ອ້າຍກິນໄດ້ບໍ່ເຜັດ? ເຜັດອັນນີ້ ລອງເບິ່ງ ສົດເບິ່ງ ໄດ້ຕິ ມັນໃຫຍ່ແລ້ວເນາະ ມັນເປັນບ່າວ ບາງເທື່ອຍັງຈ້ຳແຈ່ວ. ມັນກິນເຜັດໄດ້ແລ້ວເດ້. ໄດ້ແລ້ວ ມັນກິນເຜັດ. ຝາກກົດໄລກົດແຊເດີພີ່ນ້ອງເອີຍ ຊິສ່ຳນີ້ແຫຼະ. ມັນກໍບໍ່ເຜັດ.